ກິດຈະກຳທີ່ຂ້ອຍຈະເຮັດຕໍ່ໄປນີ້ ນີ້ຄືໄຮໄລຂອງສະຖານທີ່ທ່ອງທ່ຽວຂົວສີຟ້ານີ້ເລີຍ ຄືການຂີ່ສະລິງ ຫຼືວ່າຊິບລາຍ. ມັນຈະມີສະລິງທັງໝົດຢູ່ເຈັດເສັ້ນ ນີ້ຈະຕາມແຜນຜັງໂຕນີ້ເລີຍ. ບາດນີ້ຂ້ອຍຊິໄປໃສ່ຊຸດ ແລ້ວກະກຽມຂຶ້ນສະລິງເລີຍ. ໂຕນີ້ແມ່ນຈະເປັນບ່ອນແຈ້ງປີ້ສຳລັບການຂຶ້ນສະລິງ. ມັນຈະຢູ່ຂ້າງໆກັບຮ້ານອາຫານແບບນີ້ ນີ້ ບໍ່ໄດ້ໄກກັນເລີຍ. ເຮົາມາໃສ່ຊຸດຢູ່ນີ້ ແລ້ວເຮົາກະຍ່າງຂຶ້ນໄປ. ໄປໃສ່ຊຸດ. ໂຕນີ້ຈະເປັນອຸປະກອນເດີ ທີ່ເຮົາຈະໃສ່ ແລ້ວເຮົາຊິໄປຂີ່ສະລິງກັນ ແລ້ວກະມີໝວກກັນນິລະໄພ ທຸກຢ່າງກະຄືມາດຕະຖານ. ໃສ່ຈັ່ງໃດ? ຫັນຫຼັງຫວາ? ຂາໃສ່ນີ້ຫວາ? ໃສ່ນີ້ຫວາ? ຕອນນີ້ກຳລັງໃສ່ຊຸດ ຕອນນີ້ແມ່ນໃສ່ຊຸດລຽບຮ້ອຍ ດຽວໃສ່ໝວກແລ້ວກະຍ່າງຂຶ້ນເທິງເລີຍ. ສຳລັບໃຜມາຂຶ້ນສະລິງເດີ ອັນນີ້ຊຸດພິເສດເລີຍ ຄືເຂົາເຈົ້າຈະຂຽນຊື່ຂຽນຫຍັງໃສ່ນີ້ ເພື່ອທີ່ຈະເປັນປະກັນໄພ ເວລາເຮົາມີຫຍັງ ເຂົາເຈົ້າກະຊິໄດ້ມີປະກັນໄພຮັບຜິດຊອບເຮົາ. ຖືວ່າດີໄດ໋ອັນນີ້. ຫຼັງຈາກທີ່ໃສ່ຊຸດໃສ່ຫຍັງລຽບຮ້ອຍ ໂຕນີ້ຈະເປັນທາງຂຶ້ນເດີ ຢູ່ຫຼັງໂຕແບບນີ້ ເຮົາກະຍ່າງຂຶ້ນທາງນີ້ເລີຍ. ຕອນນີ້ກຳລັງຍ່າງຂຶ້ນໄປຈຸດຂີ່ສະລິງ ຕອນນີ້ກຳລັງຊິອອກຂີ່ສະລິງສາຍແລກ. ໂຄດຕື່ນເຕັ້ນເລີຍ ບໍ່ເຄີຍຂີ່ຈັກເທື່ອ. ລຽບຮ້ອຍ ຕອນນີ້ຂ້ອຍຜ່ານສະລິງສາຍແລກມາລະ ຂາຈົນສັ່ນ. ສາຍໂຕນີ້ກະມີຄວາມຍາວຢູ່ເຕີບໜຶ່ງ. ຕອນນີ້ກຳລັງຊິຍ່າງໄປຂີ່ສະລິງຈຸດທີສອງ ເສັ້ນທີສອງ. ໄລຍະທາງຍ່າງໄປນີ້ 89 ແມັດ. ຕອນນີ້ມາຮອດຈຸດຂີ່ສະລິງເສັ້ນທີສອງລະ. ມາຢູ່ນີ້ເຈົ້າຊິໄດ້ແນມເຫັນວິວເຕີບໜຶ່ງເດ້ ເຫັນສາຍນ້ຳ ແລ້ວກະເຮືອນຊານບ້ານຊ່ອງຂອງປະຊາຊົນ. ເບື້ອງນີ້ກະເປັນບັນຍາກາດໂດຍລວມຂອງສະຖານທີ່ທ່ອງທ່ຽວຂົວສີຟ້າ. ແນມໄປຝັ່ງນີ້ເຈົ້າຊິເຫັນຜາຕັ້ງສະຫງ່າຢູ່. ຕອນນີ້ກຳລັງຊິເລີ່ມຂີ່ເສັ້ນທີສອງແລ້ວ. ໄປ Let's go! ຕອນນີ້ຊິເລີ່ມຂີ່ເສັ້ນທີສາມແລ້ວ. ທັງໝົດມັນມີເຈັດເສັ້ນ ແລ້ວເສັ້ນນີ້ຈັ່ງຊິແມ່ນເຄິ່ງທາງ. ຕອນນີ້ພ້ອມແລ້ວ. ຊິໝູນ 360 ອົງສາແລ້ວຕອນນີ້. ໂອ້ ຊິວໆ ເສັ້ນນີ້ເຄິ່ງທາງລະ. ທັງໝົດມີເຈັດເສັ້ນ. ເປັນກິດຈະກຳທີ່ໂຄດຫວາດສຽວ ຕື່ນເຕັ້ນເລົ້າໃຈ. ຕອນນີ້ກຳລັງເລີ່ມເສັ້ນທີສີ່. ໂອ້ຍ ໂອ້ ໂອ້ ຈົບເສັ້ນທີສີ່ໄປເປັນທີ່ລຽບຮ້ອຍ. ບັດນີ້ຊິຍ່າງຕໍ່ໄປເສັ້ນທີຫ້າ ບັດນີ້. ບ່ອນນີ້ຈະເປັນຈຸດຂີ່ສະລິງຈຸດທີຫ້າ. ໂຕນັ້ນບ່ອນຂຶ້ນສະລິງ ແຕ່ວ່າບ່ອນນີ້ເປັນບ່ອນຊົມວິວນີ້ ເຮົາກໍຈະເຫັນບໍລິເວນສະຖານທີ່ທ່ອງທ່ຽວຂອງຂົວສີຟ້າ. ຕອນນີ້ກຳລັງຊິຂຶ້ນເສັ້ນທີຫ້າ. Let's go! ຕອນນີ້ແບັດກ້ອງຂ້ອຍເໝິດລະ ຫາກະມາແລ້ວເສັ້ນທີຫ້າ. ບັດນີ້ຊິໄປຕໍ່ເສັ້ນທີຫົກ ຊິໄດ້ເອົາໂທລະສັບບັນທຶກແທນເດີບັດນີ້. ເສຍດາຍເດ້ ບໍ່ໄດ້ເອົາແບັດກ້ອງມານຳ. ຕອນນີ້ຊິເລີ່ມຂີ່ເສັ້ນທີຫົກ ແບັດກ້ອງເໝິດ ໄດ້ໃຊ້ໂທລະສັບ. ພາຊຸບເປີແມນ. ໂອ້ ລຽບຮ້ອຍ ຈົບແລ້ວເສັ້ນທີຫົກ. ຕອນນີ້ແລ້ວເສັ້ນທີຫົກລະ ຊິໄປຕໍ່ເສັ້ນທີເຈັດ ເສັ້ນສຸດທ້າຍ. ດຽວຊິປ່ຽນແບັດເຕີຣີກ້ອງກ່ອນ ຢາກໄດ້ພາບມຸມຊຸບເປີແມນ. ຕອນນີ້ເລີ່ມເສັ້ນທີເຈັດລະ ເສັ້ນສຸດທ້າຍ ທ່າຊຸບເປີແມນ. ເມື່ອກີ້ນີ້ແບັດກ້ອງເໝິດ ຕອນນີ້ປ່ຽນແບັດກ້ອງລະ. ເສັ້ນທີຫົກຫັ້ນແມ່ນຂ້ອຍໃຊ້ໂທລະສັບຖ່າຍແທນເດີ ມຸມມັນອາດຈະແປກໆໜ້ອຍໜຶ່ງ. ຈົບເສັ້ນທີເຈັດ. ບັດນີ້ເຮົາຕ້ອງເອົາຊຸດນີ້ໄປແກ່ອອກຢູ່ບ່ອນເກົ່າທີ່ເຮົາໃສ່ຫັ້ນແຫຼະ. ນັ້ນເປັນໄຂ່ ແລ້ວມາຂຶ້ນ. ໂອເຄ ຕອນນີ້ຈົບທຣິບການຂີ່ສະລິງລຽບຮ້ອຍ ຖອດຊຸດສົ່ງຄືນລຽບຮ້ອຍ.